ນະ ອອກໃໝ່ເລີຍນະ ຂອບໃຈ ແຕ່ວ່າມັນເປັນ M100 ນີ້ແຫຼະ ແຕ່ມັນເປັນສູດໃໝ່. ເອົານີ້ພ້ອມມີກັບຂະໜົມນຳຕູ້. ເຈົ້າ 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 ໂດຍ ຢູ່ດີມີແຮງ ໂດຍ ເຈັບຢ່າໄດ້ ໄຂ້ຢ່າມີ. ໂດຍ ມາຕ້ອນທາງພໍ່ຕູ້ ລອງເບິ່ງດູຫາ ເຮົາຍັງບໍ່ໄດ້ກິນຈັກເທື່ອເລີຍ. ໂອ້ຍ ປາ ຢ່າໃຫ້ລອງເລີຍບັດນີ້. ເອົ້າ ອີ່ຫຼີໄດ໋ ເຈົ້າຄົນແລກໄດ໋ຊິໄດ້ລອງສູດໃໝ່ ລົດໃໝ່ນີ້ນະ. ຂ້ອຍ ບ້າ ຂ້ອຍຢາກເອົາໄວ້ຍາມທຳງານໜັກໆພຸ້ນເດີ ຂ້ອຍວ່າມັນຂອງແທ້ນີ້. ຈັ່ງວ່ານີ້ແຫຼະ ມາລອງເບິ່ງໜ້ອຍໜຶ່ງກ່ອນ. ເອົ້າ ມັນເປັນ M100 ແຫຼະ ແຕ່ບໍ່ແມ່ນແນວອື່ນ. M100 ບໍ່ນີ້? ເອີ ເຈົ້າຊິວ່າຫຍັງຫັ້ນນະ? ໃຊ່ ມັນບໍ່ໄດ້ຂຽນ M100 ຄືໂຕອັນ ຫາກິນນີ້ອອກໂສມແມ່ນກໍຍັງວ່າຢູ່. ລອງເບິ່ງ ຂອງໄທ ຈັ່ງວ່າລອງເບິ່ງ. ເອີ ໄດ້ບໍ່? ໂອ້ ແຊບບໍ່? ສຸດຍອດ. ເອີ. ເອົາແລ້ວບາດນີ້ ແມງຈຸຈີໃຫຍ່ເນາະ ໄຖຄວັນກຸ້ມໆຢູ່ ສີ່ຄັນພີ່ນ້ອງ ລົດຟອດເນາະ ໄຖດິນໄຖລອນ ຫຼັງຈາກທີ່ຟ້າລົງຝົນຕົກໄປ ຜ່ານພົ້ນໄປ ເມື່ອຄືນນີ້ຕື່ນມາກໍພ້ອມປັບດິນປັບດອນ ຕຽມຊິປູກມັນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ມື້ວານນີ້ພີ່ນ້ອງ ທັງບ່າວຕູນປົບອອກ ໂອ້ ບາດສຽວແທ້ໆ ເກືອບຊິບໍ່ລອດມື້ວານນີ້ ເພາະວ່າຈຸດສ່ຽງກໍຄືຢູ່ໝ່ອງນີ້ ທາງບ່າວຕູນຊີ້ໄປຢູ່ໝ່ອງນີ້ລະພີ່ນ້ອງ ຂ້າງໆລົດຟອດນະ ເພາະວ່າຝົນຕົກມື້ວານນີ້ມັນມື່ນ ມື່ນແຮງອີ່ຫຼີ ສະແລັບໄປ ເກືອບຊິບໍ່ລອດມື້ວານນີ້ ປ້າ ໃຈຂ້ອມໃຈຫາຍ. ເຂົ້າມາຍັງບໍ່ທັນໄດ້ສຳພາດພໍ່ຕູ້ ເຂົ້າມາຫາຢ້ຽມຢາມພໍ່ຕູ້ ຄຸຍກັນບໍ່ພໍຮອດ 10 ນາທີດອກພີ່ນ້ອງເນາະ. ທາງບ່າວຕູນກໍເລີຍປົບອອກກ່ອນມື້ວານນີ້ ກໍຍັງດີແຕ່ວ່າອອກຮອດຈອດເຖິງປອດໄພເນາະ. ມາອີກມື້ນີ້ ເພາະວ່າເອົາລົດຟອດລົດຫຍັງມາໄຖລະບາດນີ້ ຊິແມ່ນຂອງລາວຢູ່ບໍ່ເດພີ່ນ້ອງ ຫຼືວ່າຈັ່ງໃດອັນນີ້ເນາະ. ເພິ່ນຊິປູກມັນບໍ່ ຫຼືວ່າຈັ່ງໃດອັນນີ້. ເອົາ ພີ່ນ້ອງເອີຍ ທາງບ່າວຕູນກໍກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາມື້ນີ້ກໍຄືພ້ອມກັບລົດຟອດເນາະ ລົດຫຼຸດເພິ່ນນີ້ແຫຼະ ສີ່ຄັນ. ບໍ່ຮູ້ວ່າຊິເປັນຂອງທາງພໍ່ຕູ້ປືນແກັບບໍ່ ຫຼືວ່າຂອງຄົນອື່ນພີ່ນ້ອງ ລາວຈ້າງມາໄຖຕຽມປູກເຂົ້ານີ້ບໍ່ ຫຼືວ່າຈັ່ງໃດພີ່ນ້ອງ ດຽວຖາມເບິ່ງອີກເນາະ. ສັກຄັ້ງໜຶ່ງພີ່ນ້ອງເອີຍ ແວະມາ ເຂົ້າມາຫາທາງນ້ອງຄຳເພິ່ນ. ແຕ່ບ່າວຕູນກໍບໍ່ໄດ້ຖ່າຍດອກ ມື້ວານນີ້ເຂົ້າມາລົດພາຍຸກະໜ່ຳເຂົ້າວ່າຊັ້ນ ພ້າວອອກພີ່ນ້ອງ ຢ້ານເນາະ. ເອົາ ດຽວທາງບ່າວຕູນຊິແວະຢ້ຽມຢາມຖາມຂ່າວເພິ່ນກ່ອນ ມາເຫັນເພິ່ນໄຖບຶມບຳບຶມບຳຢູ່ ທາງບ່າວຕູນກໍເລີຍມາເບິ່ງພີ້ກ່ອນເນາະ. ຖ້າວ່າເປັນຂອງພໍ່ຕູ້ເພິ່ນນີ້ກໍຈັກເພິ່ນຊິຈ້າງໃນລາຄາເທົ່າໃດນີ້ ເພາະວ່າສີ່ຄັນພຸ້ນເນາະ. ຖ້າວ່າໄຖນີ້ຄືຊິແມ່ນເບິດແຫຼະ ບ່າວຕູນເບິ່ງ ບ່າວຕູນຊິໃຫ້ເບິ່ງ ນີ້ປະມານນີ້ແຫຼະພີ່ນ້ອງ. ໄດ້ຍິນແຕ່ລາວເວົ້າມື້ວານນີ້ວ່າຕຽມໄວ້ຊິປູກເຂົ້າວ່າຊັ້ນ ນີ້ແຫຼະ ຫຼືວ່າບໍ່ແມ່ນບໍ່ເນາະ. ເຈົ້າ ຮ້ອນແທ້ໆນີ້ ບໍ່ແມ່ນຮຽບຮ້ອຍແລ້ວບໍ່ ຄັນນະເນາະ ຄືບໍ່ຕິງບໍ່ນິ່ງເດ້ບາດນີ້ ແອັກຊອນໂມເລ່ແລ້ວປະຈັກ. ໂອ້ ທາງນີ້ກໍຄວັດຄວັນກຸ້ມໆຢູ່. ເພິ່ນໄຖຖົມຮ່ອງນັ້ນຕາມເບິ່ງເນາະພີ່ນ້ອງ ສີ່ຄັນ. ໂອ້ ອີກຄັນນີ້ກໍໄດ້. ປາໂຕ້ ພື້ນຕອກຂອກຕານີ້ຄັກແທ້ນີ້. ຫຼັງຈາກທີ່ເຜົາພວກໄມ້ຫົງໄມ້ແຫ້ງເນາະ ແລ້ວເປັນທີ່ຮຽບຮ້ອຍ ພື້ນດົວເກັບທ້ອນໄວ້ ພໍໄດ້ໃຊ້ໄດ້ສອຍໃນຍາມຝົນຕົກນີ້ກໍຄັກພີ່ນ້ອງ. ແລ້ວກະກະກຽມເນາະ ຊິປູກເຂົ້າໄຮ່ພີ່ນ້ອງເອີຍ. ນີ້ກໍຈັກໜ້ອຍກໍໄດ້ລົງມືເຮັດແລ້ວນີ້ ເພາະວ່າຝົນຕົກໃສ່ແລ້ວມັນກໍອ່ອນ. ບໍ່ຮູ້ວ່າທາງບ້ານຕົກຢູ່ບໍ່ ຫຼືວ່າຈັ່ງໃດ ແຕ່ມື້ວານນີ້ກໍນ້ຳລົງວ່າຊັ້ນ. ປາໂທ້ ແຮງອີ່ຫຼີມື້ວານນີ້ພີ່ນ້ອງ. ບໍ່ຮູ້ວ່າຢູ່ຝັ່ງໄທເພິ່ນຕົກບໍ່ເດ້ ຫຼືວ່າຈັ່ງໃດ ຄອມເມັນມາບອກແດ່ເດີພີ່ນ້ອງເດີ. ຢູ່ທາງອັນປະເທດລາວນີ້ຕົກມື້ວານນີ້ ແຕ່ມັນຢູ່ແຖວທາງເມືອງເຊໂປນເນາະ ແຂວງສະຫວັນນະເຂດ ມາທາງພີ້ແຫຼະ ຕົກແຮງມື້ວານນີ້ ທັງລົມທັງຝົນ ພາຍຸເຂົ້າມື້ວານນີ້ ໜັກເຕີບຢູ່. ພຸ້ນ ໝ່ອງອັນລົດໄຖລົງນະ ໝ່ອງນັ້ນແຫຼະພີ່ນ້ອງ ສຽວແຮງມື້ວານນີ້ ບຶມບຳ ບຶມບຳລົງລົດ. ໂອ້ຍ ວ່າຄາລົງນີ້ພໍແຮງແລ້ວວ່າ ອ້າວ ແຮງບໍ່ມີອັນລົດຄັນໃດຊິມາດຶງກັນໄດ້ບາດນີ້ວ່າ. ລຸງເຮີມກໍເກືອບບໍ່ລອດມື້ວານນີ້ ຫຼຸດອອກກ່ອນລາວ ທັງອາຈານລາວ ບ່າວຕູນ ບ່າວໄລ ມື້ວານນີ້ ນັ່ງນຳກັນ ບໍ່ອາດກັນອອກໄປ ລອດແບບຫວຸດຫວິດ. ຖືວ່າໂຊກດີໄປຢູ່ມື້ວານນີ້ເນາະ. ຂອງໄທບ້ານນີ້ແລ້ວ. ເອີ ນຶກວ່າຂອງເຈົ້າເດ້ຕູ້ເອີຍ. ບໍ່. ເອີ ໂອ້ຍ ເຮົານຶກວ່າແນມມາ ໂອ້ ແມ່ນບໍ່ ຂອງພໍ່ຕູ້ປືນແກັບບໍ່ ບາດນີ້ວະ. ໂອ້ ອັນນີ້ມັນ 10 ປາຍລ້ານພຸ້ນ ເຂົານີ້ຈ້າງນີ້ ຈ້າງປັບນາເຂົານີ້ ເຂົາເຮັດນາ. ເພິ່ນເຮັດນາບໍ່ນີ້ນະຕູ້? ເພິ່ນເຮັດນາ. ໂອ້ ປັບມັນລົງໃຫ້ມັນອັນນັ້ນ ໃຫ້ພຽງແດ່ໜ້ອຍໜຶ່ງ. ເອີ ວ່າຢູ່ເນາະ ເຮົາກໍນຶກວ່າເພິ່ນໄຖຫຍັງ ຄືອັນເອົາແຕ່ໝ່ອງນັ້ນແທ້ຫັ້ນນາ. ລົດບໍລິສັດເຂົາ ອັນນີ້ນະ 10 ປາຍລ້ານພຸ້ນບໍ່ເຈົ້ານະ? ປາຍລ້ານໄດ໋. ໂອ້ ຄັກແນ່ເດ້ຊັ້ນ. ເອົາ ສະບາຍດີເດີຕູ້ເດີ ສະບາຍດີ. ແນມມາແຕ່ພຸ້ນພີ່ນ້ອງເອີຍ ພໍ່ຕູນມາແຕ່ປຸ ເອີ ກໍນຶກວ່າ ໂອ້ ຝົນຕົກໃສ່ເມື່ອຄືນນີ້ ພໍ່ຕູ້ອັນຈັດການແລ້ວບໍ່ບາດນີ້ວ່າຫັ້ນນະ. ບໍ່ ບໍ່ໄດ້ ບໍ່ໄດ້ ມັນ ໂອ້ຍ ເຮືອນຮົ່ວຫຼາຍ. ເອີ ຕົກທຳອິດຈົນບໍ່ໄດ້ພາກັນນອນກັບເມຍນັ້ນ ມື້ຄືນນີ້ນະ. ເອີ ແຮງບໍ່ຕູ້ມື້ຄືນນີ້? ແຮງໄດ໋ ແຮງເຕີບໄດ໋. ອໍ ໂອ້ ມັນຫາກບໍ່ດົນຊື່. ຄັນມັນເບິດຄືນແລ້ວບໍ່ໄດ້ນອນເລີຍ ມັນຮົ່ວຫຼາຍນະ. ເອີ ສັງກະສີເກົ່າບໍ່ ຫຼືວ່າຈັ່ງໃດ? ບໍ່ໄດ້ເກົ່າແລ້ວ ເຂົາມຸງເປັນນຳເຂົາມຸງ ມັນສັງກະສີຫວຽດແລ້ວລຸ້ນອ່ອນໆ ເຂົາຢຽບເລັດເປັດປາດໝົດຫັ້ນ. ແຕກບາດນີ້. ມັນຊິຊື້ອັນນັ້ນກ່ອນ ຫາເງິນຊື້ອັນນັ້ນ ສະກອດຕິດຫັ້ນ. ສະກອດຕິດຫັ້ນບໍ່? ເອີ ຂຶ້ນໄປຫັ້ນກໍບໍ່ແມ່ນອັນຊິຫາເຂົາແລ້ວຂຶ້ນຜູ້ໂຕເບົາໆແດ່. ຂຶ້ນຕິດເບິດ ເຫຼັກຕະປູບ່ອນໃດຫັ້ນຕິດໝົດ ຕິດໝົດນະ. ຮົ່ວເບິດບ່ອນຫຼົບບ່ອນເລັບ. ເອີ ບໍ່ໄດ້ ນອນມັນກໍ ນອນກັບເມຍ ເມຍກໍຈົນນອນຄົດທຳອິດ. ເອີ ນອນລີ້ຢູ່ບ່ອນຝົນ ມຸ້ງກໍບໍ່ໄດ້ກາງຫັ້ນລະ. ມື້ຄືນນີ້ ເສື່ອກໍບໍ່ໄດ້ເອົາລົງ ນອນຄົດ ຢາກນອນນັ້ນ ຝົນຕົກ. ເຮັດແນວໃດບາດນີ້? ຈົນມັນເຊົາແລ້ວຈັ່ງໄດ້ນອນ. ປາດ ຖ້າຕົກເບິດຄືນນີ້ເຮັດຈັ່ງໃດບາດນີ້? ກໍຢູ່ ຕົກເບິດຄືນ ກໍຢູ່ເບິດຄືນແລ້ວ ມັນຍັງຫາວິທີຢູ່ນີ້. ມັນບໍ່ມີສະກອດຫັ້ນນະ. ກອດຕິດຫຼັງຄາຫັ້ນບໍ່? ເອີ ສະກອດຕິດອັນນັ້ນ ມັນມີດອກ ເຂົາຂາຍຕະຫຼາດ ມັນບໍ່ທັນມີເງິນຊື້. ໂດຍ ໄປ ມັນກໍປານບໍ່ວ່າອີກແລ້ວເນາະ. ອົດເອົາ. ເຮົາເຄີຍທຸກ ເຮົາເຄີຍສູ້ກັບຄວາມທຸກແລ້ວຢູ່ໄດ້. ມັນກໍ ໂອ້ຍ ມັນກໍປານບໍ່ວ່າແລ້ວ ໜ້າຝົນໝໍ້ເຂົ້າມາແລ້ວເນາະຕູ້ເນາະ. ສູ້ຊົນມົນທຸກ ມີສຸກພາຍຫຼັງ ເພິ່ນວ່າ ຄຳໂບລານວ່າ. ແມ່ນບໍ່? ບາງເທື່ອແມ່ນ. ໃຄຢູ່ຄຳວ່າແນວນັ້ນ ສູ້ຊົນມົນທຸກ ມີສຸກພາຍຫຼັງວ່າ. ໂດຍ ເກົ້າອົດ ເກົ້າອົດເກົ້າເຢື້ອນ ຫາກຊິໄດ້ທ່ອນຄຳ. ຫັ້ນເດ້ ເພາະຫຍັງເຂົາເວົ້າຂີ້ຕົວະ ເຂົາວ່າຄຳໂບລານນະ ຄຳໂບລານນີ້ກໍຖືກແດ່ຜິດແດ່ຫັ້ນແຫຼະ. ບໍ່ເຊື່ອແຕ່ຢ່າລົບຫຼູ່. ຜີສາງຄາງລາຍກໍ ອາດຊິມີແດ່ເນາະ. ມີ ມີ. ເອີ ເວົ້າບໍ່ຊ່າງເນາະ. ຊີວິດຂອງຄົນມັນບໍ່ຄືກັນເດ້. ອົດເກົ້າເຢື້ອນ ຈັ່ງຊິໄດ້ທ່ອນຄຳຊິບໍ່? ເອີ ເກົ້າອົດເກົ້າເຢື້ອນ ຈັ່ງຊິໄດ້ທ່ອນຄຳ. ເອີ ສູ້ໄປເດ້ເນາະ. ເອີ ຕ້ອງມີແຫຼະ ສັກມື້ໜຶ່ງເປັນຂອງເຮົາຊີ້ເນາະ. ອັນນັ້ນ ປະມານນີ້ເນາະ ຕູ້ເນາະ. ແບບນັ້ນ. ເອົາ ເອົາ ພໍ່ຕູ້ຄິດນີ້ ຄິດເອົາຄຳໂບລານນີ້ມາເປັນຄະຕິເຕືອນໃຈ ແລ້ວພໍມີກຳລັງໃຈສູ້ ແລ້ວພໍຢ່ານະ. ພໍ ເອົາຈັ່ງຊັ້ນເລີຍ. ອົດສົ້ມໄດ້ກິນຫວານ. ອົດທົນທານວຽກງານຈິງແລ້ວ ໂຕນີ້ຖືກ ຖືກຕ້ອງແມ່ນບໍ່? ຖືກຕ້ອງເດ້. ເອີ ບນີ້ພີ່ນ້ອງເອີຍເນາະ. ບ່ອນທາງໄຮ່ທາງນາມັນຮົກ ມັນຊ່າງໄດ້ຈັກຖອຍຢ່າງນັ້ນ ໄຮ່ເຈົ້າກໍບໍ່ແລ້ວ. ເຂົ້າກໍຊິບໍ່ໄດ້ກິນພຸ້ນແຫຼະເນາະຕູ້ເນາະ. ເອີ ກໍແນວນັ້ນແລ້ວບັດນີ້. ໂອ້ຍ ເອົາພີ່ນ້ອງ ຢ່າວ່າກັນ. ມື້ວານນີ້ນັ່ງລົມກັບພໍ່ຕູ້ເພິ່ນຄາວດຽວໜຶ່ງດອກ ມື້ວານນີ້ປົບອອກມາ ມື້ວານນີ້ກໍໄດ້ ເກືອບຊິບໍ່ລອດຕູ້ເອີຍ. ເຈົ້າຊ້າໜ້ອຍໜຶ່ງ ອັນນັ້ນຢ້ານແລ້ວຢູ່. ແມ່ນ ຈັ່ງວ່າຊິໄດ້ນອນພີ້ຊະເນາະ. ຕອນນີ້ລົດນັ້ນ ມັນໄປທາງຂ້າງໂລດໄດ໋ ລົດ. ແມ່ນ. ເອີ ມັນບໍ່ໄດ້ໄປຊື່ໄດ໋. ເອີ ເຈົ້າບັນຊາໄປໃສກໍບໍ່ໄດ້ ແບບໄປທາງຂ້າງທາງຫຼັງນະ ລົດຈັກເຂົາກໍຍັງຈູງນີ້. ເອີ ບິດແຕ່ວ່າຈູງ ເຕວນີ້ເຕວນັ້ນຢູ່ໄດ໋ ຄຶ່ງໄປ ເຈີດຊ້າຍເຈີດຂວາແລ້ວ. ຄັນເຈົ້າຊິຂີ່ແລ້ວບໍ່ໄດ້ ຮຽບຮ້ອຍ ບ່ອນດຽວນີ້ແຫຼະ. ເອີ ກວ່າໝູ່ ອັນຕະລາຍກວ່າໝູ່ ຢູ່ໃນນີ້ໄດ໋. ເອີ ນີ້ຕາພັງໂຕນີ້ແຫຼະ ບ່ອນອື່ນຍັງແຄນແດ່. ເອີ ຕາພັງໂຕນີ້ແຫຼະອັນຕະລາຍນີ້. ຖ້າວ່າຫຼຸດອອກຈາກນີ້ ແມ່ນວິດຈາກນີ້ນະ ແມ່ນທີ່ເຫຼືອກໍແມ່ນ ສະບາຍ ພໍໄດ້ ພໍໄດ້. ເອີ ມັນກໍບໍ່ປານນີ້. ເວົ້າງ່າຍໆ ຢູ່ໝ່ອງນີ້ນະໜັກສຸດ ໂຕນີ້ໜັກກວ່າໝູ່ ພີ່ນ້ອງເອີຍ. ນີ້ແຫຼະ ໂຕຊິຂຶ້ນບ້ານນີ້. ທາງບ່າວຕູນກໍຖືໂອກາດຖ່າຍໃຫ້ພີ່ນ້ອງໄດ້ເບິ່ງຊະ ມື້ວານນີ້ອອກໄປແລ້ວກໍຝົນກະໜ່ຳລົງ ຄຳວ່າຊ່ວງໜ້າຝົນນີ້ແມ່ນຈົບເລີຍ ເຂົ້າມາບໍ່ໄດ້ລົດໃຫຍ່ນີ້. ໂອ້ ບໍ່ໄດ້ ຮຽບຮ້ອຍແລ້ວເນາະຕູ້ເນາະ. ບໍ່ໄດ້ ເຂົາ ຈີນມັນກໍຢຸດເບິດ. ມັນແກ່ໄມ້ບອງວິກຢຸດໝົດ ຍາມຝົນເຂົາ ມັນບໍ່ແລ່ນເລີຍ ມັນບໍ່ເຮັດວຽກ. ຄືວ່າຢຸດເລີຍ ຢຸດແລ້ວ ແລ່ນບໍ່ໄດ້ເດ້ ບໍ່ຢຸດໄດ້ເຮັດໄດ້ ມື່ນເນາະ. ໂອ້ ທາງໃໝ່ ລົດແກ່ໄມ້ວິກເຂົາບໍ່ຊູມາດອກທາງນີ້ ຈັກເຂົາໄປທາງໃດ. ບໍ່? ເຂົາບໍ່ໄດ້ຂ້າມເຊ ບໍ່ໄດ້ຂ້າມຂົວຫັ້ນໃດ. ເອີ ເພິ່ນໄປຂ້າມໃສ ເຈົ້າວ່າ ເຂົາບໍ່ໃຫ້ໄຕ່ຂົວ ເຂົາວ່າມີທາງເທິງ ຄັນວ່າຝົນບໍ່ຕົກແລ້ວ ທາງເທິງມັນເປັນແກ້ງຫີນ ມັນລົງໄດ້ ເຂົາວ່າ ຂ້າມທາງນັ້ນ. ເພາະວ່າເຮົາເຫັນຢູ່ໝ່ອງຂົວ ໝ່ອງຂ້າມ ຂົວ ເຈົ້າເຫັນບໍ່ ເຂົາເອົາຫຍັງຕັນຫັ້ນ ເຫັນບໍ່? ເອົາກວຍອັນນັ້ນ ທໍ່ນັ້ນ ຂັ້ນໄວ້ ບໍ່ໃຫ້ລົດໃຫຍ່ຂ້າມ. ເຂົາບໍ່ໃຫ້ລົດອັນຈີນຫັ້ນແລ້ວ ບໍ່ໃຫ້ລົດໃຫຍ່ລົດໜັກ ໂດຍ ຂ້າມ. ເພິ່ນເອົາແຕ່ລົດນີ້ລະ ພວກກະບະນີ້ພີ່ນ້ອງ. ເອີ ຍົດເພໄວ້ ຂ້າມ ເຫັນຢູ່ເພິ່ນຕັນໄວ້ນະ. ບອກກະບະກັບລົດເປົ່າເຂົາໃຫ້ໄຕ່. ເອີ ລົດໃຫຍ່ກໍໄດ້ ເຂົາຢ້ານຂົວມັນຫັກເນາະ. ເອີ ຕ່າງໄມ້ວິກຫັ້ນເຂົາບໍ່ໃຫ້ໄຕ່. ຕ່າງໄມ້ ຕ່າງຂອງໜັກ. ໂອ້ຍ ເພແລ້ວບໍ່ ໝໍນີ້ຄືວ່າຕົ້ມຢຳຢູ່. ອັນນັ້ນເຮົາກໍຈັ່ງວ່ານະ ປລອກປອກແປກ ປລອກປອກແປກຢູ່. ແມ່ນແລ້ວ ມີອັນໃດໜຶ່ງແລ້ວ ຮຽບຮ້ອຍແລ້ວປະຈັກ. ອັນເດ ໝູ່ໄປແຊວໆ ຈະມີອັນໃດໜຶ່ງຫັກບໍ່? ເອີ ເພິ່ນໄຖປັບມື້ນີ້ ຕຽມຊິໄວ້ເຮັດນານີ້ເນາະ. ນາແລ້ວ ອັນເດ ປັບລົງ ປັບລົງເດ້ ຈັກໜ້ອຍກໍພຽງແລ້ວນີ້. ຈັກໜ້ອຍກໍພຽງຕົວເກົ່າແລ້ວກໍໄດ້. ມັນກໍງາມເທົ່ານັ້ນແລ້ວ ເຂົ້າເນາະ. ໂອ້ຍ ສອງຜົວເມຍເຮົານີ້ ບໍ່ ຊ່ຳຊິເຮັດແລ້ວຊ່ຳນີ້ເນາະ ເຮົາໄດ້ຊ່ຳນີ້ ຄັກອີ່ຫຼີນີ້. ແຕ່ວ່າໂຕນີ້ນະເປັນຂອງພໍ່ຕູ້ນີ້ເນາະ. ເອີ ນີ້ຂອງພໍ່ຕູ້ນີ້. ເອີ ນີ້ໆ ແມ່ນໝົດ ບໍລິເວນມານີ້. ເອີ ຂຶ້ນມາພີ້ບໍ່ຕູ້? ເອີ ເອີ ແມ່ນໝົດແຫຼະ. ໝ່ອງທີ່ວ່າຈູດໄຟຈູດໄຮ່ ເອີ ນີ້ເນາະ ຂອງແມ່ເຖົ້າ. ຝັ່ງນີ້ຂອງແມ່ເຖົ້າບໍ່ທາງນີ້? ຂອງພໍ່ເຖົ້າແມ່ເຖົ້າມາແຫຼະ ອັນນີ້ດິນນີ້ນະ ເຮົາບໍ່ມີດອກ ເຮັດນຳເພິ່ນ. ແຄ່ວ່າເຮັດນຳເພິ່ນ. ເອີ ຊ່ອຍເພິ່ນວ່າຊັ້ນຊະເນາະ. ຊ່ອຍເພິ່ນ ເຂົາກໍໄປເອົາກິນ ໄດ້ເຂົ້າໄດ້ ຟືນຕອກຂອກຕານີ້ກໍຄັກຢູ່ເດ້ນີ້ ເກັບທ່ອນໄວ້ຍາມໜ້າຝົນເນາະຕູ້. ເກັບແລ້ວ ຄ່ອຍເກັບຄ່ອຍໄປ ເຮົາກໍເກັບໄດ້ຫຼາຍເຕີບແລ້ວເດ້. ເອີ ເຮົາຫາໄມ້ແນວອື່ນເຮົາບໍ່ຢາກໄດ້ ເຮົາຫາເກັບແຕ່ໄມ້ຕິ້ວໄດ້ສ່ວນຫຼາຍ. ບໍ່ ໄວ້ ໄມ້ຕິ້ວກັບໄມ້ເນື້ອແຂງໆ ນີ້. ເປັນແບບໃດນະ? ແບບຊີ້ ແບບຊີ້ກໍບໍ່ໄດ້ບໍ່? ກໍໄດ້ຢູ່ ມັນຫາກບໍ່ຄັກ ຖ່ານນະ ມັນເວົ້າເລື່ອງຖ່ານ ມັນເປັນຖ່ານເປັນຫຍັງ. ເຂົາວ່າໄວ້ເຮັດຖ່ານມັນກໍແມ່ນແຫຼະ. ເອີ ໄມ້ຕິ້ວ ເອົາ ເຮົາດັງມັນເປັນຖ່ານໄປເລີຍ ອັນນີ້ມັນ ເນາະ. ເອີ ອັນນີ້ມັນຢາກຍອບໄວໝົດໄວນະ. ປີ້ງຫຍັງກໍບໍ່ທັນນະ ໄມ້ອ່ອນນະ. ມັນເວົ້າດອກ ໄມ້ຕິ້ວ ເກັບຫຼາຍແລ້ວ ໄມ້ຕິ້ວຍັງຢູ່ ຍັງບໍ່ທັນໝົດ ເນາະ. ກໍໄມ້ເນື້ອແຂງເກັບເອົາ ນີ້ພວກນີ້ເກັບໄວ້ໂລດແຫຼະ ນີ້ພວກນີ້ເນາະ. ແຕ່ວ່າບໍ່ໄດ້ເຫັນເຜົາຖ່ານເນາະທາງນີ້ເນາະ. ບໍ່. ເອີ ເຂົາບໍ່ມີເວລາດອກ. ຮະ? ບໍ່ມີເວລາ ເຂົາເຮັດແນວອື່ນ. ບໍ່ ສ່ວນຫຼາຍຫັ້ນເດ້ຕູ້ ຄືບໍ່ເກັບໄວ້ແລ້ວກໍລົງໄປເຜົາຖ່ານ. ບໍ່ສູ່ໃຜ ບໍ່ຮູ້ເຫັນໃຜເຮັດ. ບໍ່ ຕູ້ເຄີຍເຮັດຢູ່ບໍ່? ເຄີຍ ເຄີຍຢູ່. ຖ່ານມີສອງແບບ. ໂດຍ ຖ່ານນີ້ເຕົາຜີກັບເຕົາອົບ. ແມ່ນໆ ຖືກຕ້ອງ. ເຮັດ ສ່ວນຫຼາຍມັນເຮັດເຕົາຜີ ມັນສະບາຍ ມັນງ່າຍ ເນາະ. ເຮົາ ເຈົ້າ ຟືນເຮົາຫຼາຍໆຈັ່ງຊີ້ຕູ້ ເກັບກອງໆ ແລ້ວເຂົາກໍເຜົາເຮັດຈູດຄືທາງບ້ານເຮົານີ້ ຈັ່ງຊິຄັກແທ້ ໄດ້ອັນຖ່ານ ໃຊ້ຖ່ານຊອຍຍ້ອນປະຈັກ. ຮະ ມັນຄານຳໂຕຄໍນີ້ ໂຕຂີ້ຄ້ານນີ້. ເອີ ຄຳເວົ້າໂຕນັ້ນກໍມັນກໍຈົບແລ້ວແຫຼະ. ມີແຕ່ເອົາໂຕນີ້ໄປດັງເອົາເລີຍຫັ້ນນະ. ເອີ ນີ້ ພໍໄດ້ໃຊ້ໄດ້ຊອຍຊະດອກຫວາ. ເອີ ເນາະ ກໍແນວມັນ ຄັນມັນນະດີ ບໍ່ເສຍເງິນເສຍຄຳ. ແມ່ນໆ ກິນເຂົ້າກັບຫຍັງມື້ນີ້ຕູ້? ໂອ້ຍ ໝີ່ ຮະ ບໍ່ແມ່ນເຈົ້າບໍ່ເອົາໝີ່ມາໃຫ້ວານນີ້? ມື້ວານນີ້ນະ ກິນໝີ່ມື້ວານນີ້ບໍ່? ໝີ່ຫ້າຖົງຫັ້ນ ອັນນັ້ນແຫຼະ. ພໍໄດ້ກິນນັ້ນແຫຼະ. ລວກໝີ່ ແລ້ວກໍເມຍໄປຫາໜໍ່ໄມ້ມາແກງໜໍ່ໄມ້ໃຫ້ໜ້ອຍໜຶ່ງ. ໄດ້ຢູ່ບໍ່? ໄດ້ ໄດ້ ມັນບໍ່ມີໜໍ່ໄມ້ບໍ່ທັນອອກ. ບໍ່ວ່າ ໄດ້ປະມານກຳໜຶ່ງສອງກຳນີ້. ບັດແຖວທາງພັດເຂົາຄືເອົາອອກໄປຂາຍຫຼາຍເດ້ ເຂົາໄປຫາມາທາງໃດ. ຖືກ ຈັກເຂົາເອົາມາແຕ່ໃສເດີ ອັນນັ້ນເດີ ມັນບໍ່ແມ່ນຂອບເຂດບ້ານເຮົານີ້ບໍ່ມີ ຢ້ານບ້ານອື່ນມັນມີ. ອໍ ຄົນຫາຫຼາຍ ກິນຫຼາຍ ຂາຍຫຼາຍ. ຫາຂາຍສ່ວນຫຼາຍ ມັນກໍໝົດຮຽນ ໄມ້ນີ້ເຂົາຖາງໝົດແບບນີ້ນີ້. ບໍ່ມີບ່ອນຫາແລ້ວ. ແປນເບິດແລ້ວ. ແປນແລ້ວ ບ່ອນນົກຊິຈັບກໍບໍ່ມີຈັກໜ່ອຍນີ້. ໂອ້ຍ ຍອມ. ໂອ້ຍ ໄປໃສກໍມີແຕ່ແຂ່ງແດດໂລດ. ແບບນີ້ແຫຼະນີ້ ພໍແຮງຍ່າງແຂ່ງແດດຕະຫຼອດ ບໍ່ມີປ່າເລີຍເດ້. ບໍ່ມີຕົ້ນໄມ້ແລ້ວເນາະ. ມີແລ້ວ ແຕ່ເກົ່ານີ້ ໂອ້ຍ ຕົ້ນໄມ້ຕຶບແຖວນີ້. ສະບາຍຮົ່ມ ຍ່າງໄປໃສກໍພໍໄດ້ຊົນຮົ່ມຊົນເງົາ. ຍາກແລ້ວບາດນີ້ ຄືວ່າຫັ້ນແຫຼະ. ຍາກແລ້ວ. ໄດ້ຢູ່ບໍ່ອຶ່ງມື້ຄືນນີ້? ກົບຂຽດ ມັນບໍ່ມີອຶ່ງ ບ້ານເຮົານີ້ບໍ່ມີອຶ່ງ. ຂ້ອຍ ບໍ່ມີບໍ່? ຄັນຂ້ອຍມີເງິນ ຂ້ອຍວ່າຊິຍ່າງໄປແຕ່ເຊົ້າ ຂ້ອຍກໍຢາກອຶ່ງຢູ່. ຂ້ອຍຢາກຍ່າງໄປຕະຫຼາດແຕ່ເຊົ້າພຸ້ນໃດ໋. ບໍ່ໄດ້ໂລໜຶ່ງກໍຈະເອົາເຄິ່ງໂລນະວ່າ. ບໍ່ມີເງິນຊື້ ໄປ ກໍເລີຍກິນໄປ. ບໍ່ຢູ່ເທິງພູເທິງເຂົາຊິ ຊົງຊິມີແທ້. ບໍ່ມີ ບໍ່ມີ ຂຽດກໍທັງຍາກ. ໂອ້ ບໍ່ໄດ້ມີເປັນຕາເລື່ອງ ເນາະ ຄືຈັ່ງວ່າແທ້. ອີ່ຫຼີໃດ໋ ບໍ່ຄືຢູ່ເຊໂນ ຍັງບໍ່ແພ້ເຊໂນ. ຄຳແຖວພຸ້ນນະ ໄຄແນ່ເນາະຕູ້ເນາະ. ໂອ້ຍ ຢາກອຶ່ງໄດ້ອຶ່ງ ຢາກຂຽດໄດ້ຂຽດຢູ່ພຸ້ນ. ເອົາ ພໍດີເຫັນວ່າ ນີ້ ແນ່ ເຮົາຊື້ ແນ່ ຂອງແທ້ເດີໂຕນີ້ເນາະ. ໂອ້ ອອກໃໝ່ເດ້ເນາະ ອອກໃໝ່ເດ້ນະ. ຂອບໃຈ ແຕ່ວ່າມັນເປັນ M100 ນີ້ແຫຼະ. ແຕ່ມັນເປັນສູດໃໝ່. ເອົານີ້ພ້ອມມີກັບຂະໜົມນຳຕູ້. ເຈົ້າ ເຈົ້າ ເຈົ້າ. ໂດຍ ຢູ່ດີມີແຮງ ໂດຍ ເຈັບຢ່າໄດ້ ໄຂ້ຢ່າມີ. ໂດຍ ມາຕ້ອນທາງພໍ່ຕູ້. ພໍ ລອງເບິ່ງດູຫາ ເຮົາຍັງບໍ່ໄດ້ກິນຈັກເທື່ອເດ້. ໂອ້ຍ ປ້າ ຢ່າໃຫ້ລອງເລີຍບັດນີ້. ເອົ້າ ອີ່ຫຼີໃດ໋ ເຈົ້າຄົນແລກໄດ໋ຊິໄດ້ລອງສູດໃໝ່ລົດໃໝ່ນີ້ນະ. ຂ້ອຍ ບ້າ ຂ້ອຍຢາກເອົາໄວ້ຍາມທຳງານໜັກໆພຸ້ນເດີ ຂ້ອຍວ່າມັນຂອງແທ້ນີ້. ຈັ່ງວ່ານີ້ແຫຼະ. ມາລອງເບິ່ງໜ້ອຍໜຶ່ງກ່ອນ. ເອົ້າ ມັນເປັນ M100 ແຫຼະ ແຕ່ບໍ່ແມ່ນແນວອື່ນ. M100 ບໍ່ນີ້? ເຈົ້າຊິວ່າຫຍັງຫັ້ນນະ? ໃຊ່ ມັນບໍ່ໄດ້ຂຽນ M100 ຄືໂຕອັນນັ້ນ. ເອົ້າ ກໍຍັງເວົ້າຢູ່ ລອງເບິ່ງນະ. ອ້າວ ນີ້ເດ້ ມັນຂຽນ M ຊື່ໆ M ໝົດ. ແຕ່ວ່າມັນບໍ່ຮູ້ວ່າມັນຊິເປັນລົດຊາດແບບໃດຫັ້ນນະ. ຄືໂຕນັ້ນນະ M100 ໂຕນັ້ນນະ. ນີ້ ໂຕນັ້ນນະ ພາສາອັງກິດນະ ກໍອ່ານຍາກ. ແຕ່ໄວ້ທຳງານໜັກ. ໂອ້ຍ ພໍ່ຕູ້ຄິດວ່າຫຍັງຫັ້ນນະ? ຄິດວ່າຊິເປັນນັ້ນ ເຫຼົ້າຍົກໂປ້ພຸ້ນບໍ່? ໂອສົດສະພາເດ້. ໂອສົດເບິ່ງ ຫາກກິນນີ້ອອກໂສມແນ່ນຳແນ່. ຂອງໄທ ຂອງໄທ. ຈັ່ງວ່າລອງເບິ່ງ. ໄດ້ບໍ່? ໂອ້ ແຊບບໍ່? ສຸດຍອດ. ປະຢັດກິນແລ້ວເທື່ອລະໜ້ອຍແລ້ວນີ້. ເອົ້າ ມາແຕ່ແຮງງານແດ່ຍັງນີ້. ເອົ້າ ໜ້ອຍໜຶ່ງ. ມັນເປັນຈັ່ງໃດ? ມັນຄ້າຍໆກັນບໍ່ກັບ M100 ເຮົາ? ຄ້າຍ ແຕ່ມັນນົວກວ່າ. ມັນນົວ ມັນແຊບກວ່າ. ເຮົາວ່າຫອມກິ່ນໂສມອອກນຳນີ້ເນາະ. ຄິດວ່ານະ. ໂອ້ ຄັກເລີຍ ຄັກເລີຍ. ອ່ານເບິ່ງດູຕູ້ແມ່ນຫຍັງ? ຈັກ ບໍ່ຮູ້ເຮີ້ຍ ພາສາໄທ ຕົວເຫຼືອບໍ່ພໍນີ້ ອ່ານບໍ່ໄດ້ນະ. ມີຈື່ແຕ່ວ່າ M ຢູ່ນີ້ນະນີ້. ພໍເລີຍນະ. ຮູບ M ລະແມ່ນພໍໂລດ. ບໍ່ຕູນລອງເບິ່ງພີ່ນ້ອງ ເຫັນຢູ່ໃນຮ້ານ ມັນກໍເລີຍ ເອົາ ດຽວຊິຊື້ເບິ່ງວ່າ. ເທົ່າໃດນີ້? 10 ພັນ. ໂອ້ ສ່ຳກັນເນາະກັບອັນນັ້ນ. ສ່ຳກັນ. ໂອ້ ໄດ້ການແມ່ນບໍ່? ມີເຫື່ອມີແຮງແລ້ວແບບນີ້. ກາງຄືນກໍຊິມີແຮງພ້ອມ. ແມ່ນບໍ່? ໂອ້ຍ ເວົ້າປານນັ້ນ ເກັບໄວ້ດື່ມຍາມກາງຄືນເປັນຫຍັງຊັ້ນ? ແນວມັນແລ້ວນີ້. ຈັກວ່າມີອັນນັ້ນບໍ່ຈັກຢູ່ໃນນີ້. ຈັກ ບໍ່ຮູ້ຄືກັນ. ເພິ່ນວ່າກະບະວິໂກ້ນະໂຍ. ໂອ້ ເຊີນມາກິນອີກແລ້ວ. ຄຳໄປໄດ້ນະກໍໂຍ ລາງວັນແຕກເທົ່ານັ້ນແຫຼະຕູ້ເອີຍ ເນາະ. ຫາໃຊ້ບໍ່ໄດ້ແລ້ວນັ້ນນະ ບຸນເຮົາຮອດຈອດເຖິງເທົ່ານັ້ນແຫຼະ. ບ້ານເຮົານີ້ກໍຫຼາຍຄົນແລ້ວໃດ໋ ໄດ້ລົດຈັກ. ໄດ້ບໍ່? ລົດຈັກກໍໄດ້ ຢູ່ໃນພາ M100. ລົດຈັກນີ້ເງິນເປັນລ້ານເປັນຫຍັງ ເຂົາໄປເອົາສະຫວັນ. ໂອ້ ທີ່ວ່າເພິ່ນໃຫ້ລຸ້ນໂຊກຫັ້ນບໍ່? ໂອ້ ລຸ້ນໂຊກນີ້ ຢູ່ໃນພາມັນເດ້. ໂອ້ ພໍງັດອອກເຫັນ. ງັດອອກເຫັນຕະກີ້. ດຽວນີ້ບໍ່ງັດ ເຂົາໃຫ້ເບິ່ງນຳແຄມມັນໂລດ. ໄດ້ເລີຍ. ໄດ້ເລີຍ. ຖ້າວ່າມັນມີອະເນາະ. ຄັນເຫັນຮູບລົດຢູ່ຫັ້ນໄປໂລດ. ໄປຫາບໍລິສັດເລີຍ. ບໍລິສັດໂລດ. ໄປ ຄັກເທົ່ານັ້ນແລ້ວຊັ້ນເນາະ. ຂັບມາໂລດ ຮຽນຂັບກັບຫັ້ນມາໂລດ. ຂ້ອຍບໍ່ຊໍ ຂ້ອຍຮຽນຂັບຢູ່ຫັ້ນປະມານຊົ່ວໂມງ ຫຼືວ່າ 20-30 ນາທີ ຂ້ອຍຂັບມາໂລດຂ້ອຍນະ. ເພາະວ່າແຕ່ກີ້ສະໄໝຮຽນນາຍທະຫານກໍເຄີຍຂັບແລ້ວລົດ. ພໍໄດ້ ເຄີຍຮຽນແລ້ວ. ຂັບ ລົດ ນັບຮອດລົດຕັງພຸ້ນ ເຂົາສອນໃຫ້. ລົດຕັ້ງຍົນ ຍົນນະບໍ່ໄດ້ຂັບດອກ ມີແຕ່ເຂົາສາທິດໃຫ້ເບິ່ງ ແບບນັ້ນແບບນີ້ ໃຫ້ຮູ້ ແຕ່ວ່າເຮົາບໍ່ໄດ້ ຍັງບໍ່ທັນໄດ້ລອງຂັບ ບໍ່ໄດ້ລອງຂັບ ລົດນີ້ລອງຂັບແລ້ວ ລອງຂັບແຕ່ເວລາຮຽນພຸ້ນ ໂດຍ ຕ້ອງໄດ້ຝຶກໄດ້ຫຍັງ ສະບາຍ ກໍຕ້ອງໄດ້ລອງແດ່ເນາະ ລົດຫົກຂອງຣັດເຊຍແຫຼະ ເຂົາສອນ ບໍ່? ລົດຫົກ ລຸ້ນຢີນ 331 ເຂົາວ່າເປັນຫຍັງຈຶ່ງຮຽນໃຫ້ນາຍທະຫານ ສົມມຸດວ່າເປັນນາຍທະຫານບັນຊາເຂົ້າສະໜາມເນາະ ໂດຍ ບັດນີ້ອ້າຍນ້ອງ ຫຼືວ່າໂຊເຟີລົດເສຍຊີວິດບໍ ອ້າຍນ້ອງເສຍຊີວິດ ຢາກເອົາລົດຫັ້ນໜີ ຢາກເອົາລົດຫັ້ນໄປ ນາຍຕ້ອງໄດ້ເປັນ ຕ້ອງສາມາດແກ້ໄຂໄດ້ ຕ້ອງຂັບໃຫ້ໄດ້ ແນວນັ້ນ ທີ່ເພິ່ນຝຶກຫັ້ນ ເຂົາຈະຝຶກໃຫ້ຫັ້ນໃດ ນາຍທະຫານເພິ່ນຝຶກເບິດ ໂດຍ ລົດຈັກຊິບໍ່ເວົ້າແລ້ວ ເພິ່ນບໍ່ຝຶກ ຝຶກເອງດອກ ເພາະວ່າມັນນ້ອຍເນາະ ມັນສະບາຍ ໃຜຂັບກໍໄດ້ເນາະ ໃຜຂັບກໍໄດ້ ແມ່ນໆໆ ໃສສະ ທາງອັນເມຍໄປທາງໃດມື້ນີ້? ໂອ້ ເດ້ ຂຶ້ນໄປເຮືອນກໍ່ພຸ້ນ ໄປຫຼິ້ນຢູ່ເຮືອນກໍ່ຫັ້ນເດ້ ຈັບໂທລະສັບຂຶ້ນໄປຫັ້ນ ກິນເຂົ້າຫາກັນແລ້ວກີ້ນີ້ແຫຼະ ພວກລູກພວກຫຼານມາ ຄັນມາໄວໜ້ອຍໜຶ່ງທັນຍາມກິນເຂົ້າ ບໍ່ ເຫັນກິນຫຍັງເຫັນແລ້ວ ຍັງບໍ່ເຫັນລາວນັ່ງກິນເຂົ້າສອງຄົນລາວຈັກເທື່ອພີ່ນ້ອງ ເຂົ້ານີ້ກໍກິນເນາະ ເຂົ້າເຢັນແຕ່ວານນີ້ ເອົ້າ ແນວໃດຈັ່ງວ່ານັ້ນນະ ເອົາ ມັນບໍ່ໝົດ ມັນບໍ່ເບິດ ກິນບໍ່ໝົດແຫຼະ ອຸ່ນກິນຕໍ່ມື້ໜ້າ ອຸ່ນເອົາ ປະຢັດ ເຮົາບໍ່ມີເຂົ້າຫຼາຍເດ້ ປະຢັດກິນໃຫ້ມັນໝົດ ບໍ່ໃຫ້ຖິ້ມ ກິນປະຢັດ ຄັນຄືເພິ່ນມີ ຜູ້ມີເຂົ້າຫຼາຍ ເຂົ້າເຢັນເອີຍ ໃຫ້ໄກ່ໃຫ້ຫຍັງ ໃຫ້ໄກ່ໃຫ້ໝາໃຫ້ນີ້ ໝາມັນອັນນັ້ນໂພດຊະ ໃຫ້ໄກ່ໃຫ້ໝູ ເຮົາບໍ່ໄດ້ ເຮົາວ່າ ເຮົາສອນເມຍເຮົາວ່າ ປະຢັດສຸດເດີ ກິນໃຫ້ມັນ ກິນ ຖ້າກິນບໍ່ໝົດຢ່າເຮັດເປື້ອນ ເອົາໄວ້ນີ້ ເຮົາອຸ່ນຕໍ່ມັນ ກິນຕໍ່ ແມ່ນຢູ່ ແມ່ນຢູ່ ດີໄດ໋ ມັນບໍ່ທັນບູດທັນເນົ່າ ແມ່ນ ດຳເຂົ້າວານນີ້ ມາກິນມື້ນີ້ມັນຊິບູດເນົ່າ ເຮົາອຸ່ນຕະຫຼອດ ນອກຈາກວ່າມັນຖືກນ້ຳຖືກຫຍັງເນາະ ຖືກນ້ຳຊິບໍ່ເວົ້າ ຕົກໃສ່ຂີ້ດອກຂີ້ດິນ ບໍ່ເວົ້າ ແມ່ນຄວາມ ກິນບໍ່ໄດ້ ເນາະ ເອົາ ອາກາດກໍເລີ່ມ ຈົວຝົນຊິນ້ຳລົງມາອີກປະຈັກ ຈັກໜ້ອຍໄດ໋ ເນາະ ຮອດຂວບເພິ່ນນີ້ຮຽບຮ້ອຍປະຈັກ ໂອ້ຍ ໄປສະຕູໄປ ຜູ້ດຽວຍ່າງມາເບິ່ງລົດໄຖ ນຶກວ່າຂອງເຈົ້າຊະດອກ ໂອ້ ພໍ່ຕູ້ເຮັດແລ້ວບາດນີ້ຫວາ ໂອ້ໂທ້ ພໍ່ຕູ້ມີສ່ຳນັ້ນ ບ້າກໍທຸບຖິ້ມເລີຍເຮືອນນີ້ ຈູດເລີຍ ເຮັດເຮືອນກໍ່ເລີຍໄດ໋ ແມ່ນບໍ່? ຂາຍຄັນໜຶ່ງນີ້ພໍເລີຍເຮືອນກໍ່ນະ ບໍ່ ຢ້ານວ່າເຈົ້າຈ້າງເພິ່ນມາຫັ້ນນະ ໂອ້ຍ ຢ້ານວ່າເພິ່ນຈ້າງເພິ່ນມາໄຖ ນີ້ເຂົາຍັງຊີ້ໃສ່ນີ້ ເອົ້າ ນີ້ໆ ຕັນນີ້ແມ່ວ່າ ອ້າຍ ເຂົາວ່າຕັນນີ້ແມ່ອ້າຍລຸງ ກິນປານີ້ ກິນປາ ໂອ້ຍ ຂ້ອຍວ່າເອົາຫຍັງເດມາຕັນ ຂ້ອຍວ່າ ຕັນນັ້ນ ໃສ່ຫ້ອງນ້ຳມັນບໍ່? ຫ້ອງນ້ຳໂຕນີ້ ຫ້ອງນ້ຳ ຂອງແມ່ເຖົ້ານີ້ ຂ້ອຍວ່າ ໂອ້ຍ ລຸງໄກສອນມັນ ລາວບໍ່ໄປນຳຂ້ອຍນະ ຂ້ອຍຕັນບໍ່ໄດ້ ຂ້ອຍວ່າ ມັນໂດນຈັກຍາກເດ້ເນາະ ເຂົາຊິກິນກະທັງຍາກຄູ່ມື້ນີ້ ຍັງຊິໃຫ້ຕັນອັນນີ້ ໂອ້ຍ ຂ້ອຍອຸກເດ້ ຂ້ອຍວ່າ ຢ່າຟ້າວຖາມສູງຫຼາຍນະ ຄິດວ່າ ຖາມຊິຕ່ຳໆນະ ໂດຍ ມື້ນີ້ກິນຫຍັງພໍ່ເຖົ້າ ດຽວພໍນະ ທັງຍາກ ຍັງໄປຖາມວ່າເອົາລົດອັນ ໄປສັ່ງລົດຟອດເນາະ ອັນນັ້ນເນາະ ໂດຍ ເຂົາຮ້ອງ ແມ່ນ ລົດຟອດ ລົດຟອດນີ້ບໍ່ແພ້ລົດດຸດເດ້ເຮີ້ຍ ລົດດຸດນີ້ຄັກກວ່າເດ້ ທາງນີ້ນະແມ່ນຂອງພໍ່ຕູ້ ທາງນີ້ເບິ່ງ ຂອງອັນນັ້ນໝົດແລ້ວ ບໍ່ ຮອດທາງພຸ້ນ ກະກຽມລາວເກັບໄວ້ເປັນຮຽບຮ້ອຍແລ້ວ ພື້ນ ເກັບແລ້ວ ເລີ່ມຮື້ແລ້ວນີ້ ເນາະ ຈັກໜ້ອຍພົວພັນຈີນແລ້ວ ເພິ່ນພົວພັນຈີນແລ້ວເດ້ ອໍ ໄດ້ແລ້ວ ຂໍເບ້ຍຂໍຫຍັງເດ້ ເລີ່ມຕົ້ນແລ້ວ ເອົາເບ້ຍຈີນປູກ ບໍ່ ດິນເຮົາ ຂາຍໃຫ້ມັນ ແຕ່ລະປີມັນໃຫ້ເງິນບຳລຸງຈັກເທົ່າໃດແລ້ວ ເຮັກຕາໜຶ່ງເທົ່າໃດ ລ້ານໜຶ່ງ 2 ລ້ານກໍເອົາ ພໍໄດ້ກິນໄດ້ຢູ່ເລັກໆນ້ອຍໆ ເອົາ ແນວນັ້ນ ໂອ້ຍ ຫາຍຂ້ອງໃຈແລ້ວ ທາງພໍ່ຕູນກໍນຶກວ່າພໍ່ຕູ້ຈ້າງໄຖນີ້ກໍໂທ້ ບໍ່ທຳມະດາເດ້ນີ້ຫວ່າ ໂອ້ ບໍ່ແມ່ນເນາະຕູ້ເນາະ ຂອງເຂົາເນາະ ໄຖເນາະ ຂອງເຂົາ ນຶກວ່າ ນັ້ນແຫຼະ ປະວ່າ ຫັ້ນເດ້ ອັນຄັນຄູໂຕນີ້ເຄິ່ງກາງເລີຍ ຫົນທາງນະ ແບ່ງໄປພຸ້ນແມ່ນຂອງເຂົາ ແບ່ງມາພີ້ຂອງເຮົາ ຄັນຄູບ່ອນລົດດຸດຫັ້ນເດ້ ເວົ້າງ່າຍໆກໍເປັນຫຼັກແດນນັ້ນຢູ່ເນາະ ຫຼັກແດນບ່ອນມັນດຸດຫັ້ນແຫຼະ ໂດຍ ຍາມມາພີ້ເປັນຂອງເຈົ້າ ທາງນີ້ເປັນຂອງເຂົາ ຂອງພໍ່ເຖົ້າແມ່ເຖົ້າໝົດ ເໝືອນຂອງເຮົາແທ້ກໍບໍ່ແມ່ນດອກ ບໍ່ໄດ້ເປັນສິດຜູກຂາດ ກິນນຳເພິ່ນ ຢູ່ນຳເພິ່ນ ເປັນຂອງພໍ່ເຖົ້າ ເຮົາກໍນີ້ແຫຼະ ເຮັດນຳກັນນີ້ແຫຼະເນາະ ກິນນຳເຮັດນຳ ໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ອຶດກໍອຶດ ຍັງອຶດນຳກັນເດ້ ພໍ່ເຖົ້າແມ່ເຖົ້າອຶດແລ້ວ ເຮົາກໍອຶດ ເຮົາບໍ່ມີເຂົ້າ ແມ່ນໆ ຄັນເຮົາມີກໍໄປໃຫ້ເພິ່ນ ກໍຊິອຶດນຳກັນນັ້ນແຫຼະ ເນາະ ເອົາ ຊັ້ນບາດນີ້ພີ່ນ້ອງເອີຍເນາະ ທາງບ່າວຕູນກໍໄປເດີ ຕູ້ເດີ ເອົາເລີຍ ອັນ ອຶ່ງ ອຶ່ງ ຂ້ອຍເວົ້າແລ້ວເນາະ ຂ້ອຍຄິດພໍ້ແລ້ວ ອຶ່ງ ເອົາດີໄດ໋ ຜູ້ດີ ທັງລຸງເຮີມຊື້ມານີ້ແຫຼະ ຕົ້ມສູ່ກັນກິນນີ້ແຫຼະ ຢູ່ເຮືອນນ້ອງຄຳເພິ່ນເດີ ວ່າຊິ ມື້ເຊົ້ານີ້ຄັນມີເງິນຂ້ອຍ ລຸງນີ້ອອກແລ້ວແຕ່ເຊົ້າ ໄປຊື້ອຶ່ງແລ້ວ ບໍ່ ກິນແຫກໝານປີ ແຫກປີ. ເອົາ ດຽວແລ້ວລາວຈຶ່ງຄ່ອຍໄປກິນເນາະຕູ້ເນາະ. ໂອເຄ ໄປຕູ້ໄປ ສຳບາຍດີເດີຕູ້ເດີ ຢູ່ດີມີແຮງ ຢູ່ດີມີແຮງ. ອັນນີ້ຍັງເກັບໄວ້ມື້ແລງຢູ່ນີ້ເນາະ. ໃຜຈະມີ ໂອ້ ມື້ແລງຄ່ອຍໆກິນ ປະຢັດໄດ໋. ບໍ່ ກິນເທື່ອລະນິ້ວ ກິນເທື່ອລະນິ້ວ. ມັນແຫ້ງ ເທື່ອລະອົມ. ເອົາໄວ້ເຮັດໃຊ້ພະລັງແມ່ ມາແລງແດ່ກໍມີ ການບ້ານແດ່ໜ້ອຍໜຶ່ງ ການບ້ານການເມືອງນະ. ໂອ້ຍ ຄັກໆໆໆ ເອົາ ພີ່ນ້ອງເອີຍ ເວົ້ານົວຫົວມ່ວນກັບພໍ່ຕູ້ລາວເນາະ ພໍ່ຕູ້ປືນແກັບເນາະ. ກໍຊິປະມານນີ້ແຫຼະພີ່ນ້ອງ ມາຢ້ຽມຢາມຖາມຂ່າວກັນເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີ.